ສະບາຍດີ ເປີດພາບມາລອບນີ້ບໍ່ເຫັນໜານພາກນະທຸກຄົນ ເພາະວ່ານ້ອຍຈະພາທຸກຄົນໄປທ່ຽວເມືອງມໍລະດົກໂລກຂອງລາວນັ້ນເອງເນາະ ເຊິ່ງວ່າໄດ້ຮັບການຍອມຮັບຈາກອົງການຂອງຢູເນສໂກເນາະ ອາຍຸກະຈະມີຢູ່ປະມານ 1000 ປີນັ້ນ ແບບຄ່າວໆນະທຸກຄົນ. ເຊິ່ງວ່າມັນເປັນອີ່ຫຍັງທີ່ສວຍງາມແມ່ນບໍ່ທຸກຄົນ? ຕາມທີ່ເຫັນແມ່ນບໍ່? ເປັນປາສາດຫີນທີ່ແບບສ້າງດ້ວຍມືຂອງຄົນແຕ່ກ່ອນເນາະ 1000 ປີໃຫ້ຫຼັງຈັ່ງຊີ້ເນາະ ເປັນອີ່ຫຍັງທີ່ສວຍງາມ. ແລ້ວປາສາດຫີນວັດພູນະທຸກຄົນ 1 ປີເພິ່ນຈະມີງານນະມັດສະການໜຶ່ງຄັ້ງເນາະ ຫຼາຍພາກສ່ວນ ຫຼາຍແຂວງ ຫຼາຍເມືອງ ຫຼາຍປະເທດ ເພິ່ນກະຊິມາທ່ອງທ່ຽວຢູ່ໃນຊ່ວງບຸນວັດພູ ຫຼືວ່າທຸກຄົນຈະມາຢູ່ໃນຊ່ວງເດືອນພຶດສະພາ ເມສາ ເດືອນນີ້ເປັນເດືອນທີ່ແບບວ່າຝົນຕົກແດ່ ແລ້ວຕົ້ນໄມ້ມັນຈະຂຽວຊະອຸ່ມເນາະ ເວລາເຮົາຍ່າງຢູ່ໃນປາສາດຫີນວັດພູຈັ່ງຊີ້ທຸກຄົນ ມັນຈະອາລາມ ແລ້ວກະອະລັງການ. ຖ້າວ່າທຸກຄົນຢາກເຫັນພາບໃນຊ່ວງເດືອນ 6 ເດືອນ 7 ຫຼືວ່າພຶດສະພາ ເມສາ ລອງໄປເສີດເບິ່ງເດີ ມັນຈະເປັນພາບທີ່ສວຍງາມແຮງ. ແລະໃນງານຂອງປີນີ້ ຫຼືວ່າປີກ່ອນ ເພິ່ນຈະມີໂຊບິນໂດຣນເນາະ ແລ້ວກະເຮັດຮູບພາບຕ່າງໆ ທີ່ທຸກຄົນເຫັນຜ່ານມານີ້ເນາະ ແມ່ນເຮັດຈາກໂດຣນເນາະ ຕ່າງປະເທດເພິ່ນເປັນຄົນເຮັດໄອເດຍແບບນີ້ຂຶ້ນມານະທຸກຄົນເນາະ. ຫຼັງຈາກຈົບໂຊບິນໂດຣນຢູ່ເທິງອາກາດເນາະ ເພື່ອເປັນການເປີດງານ ແລະເພິ່ນກໍຈະມີງານການສະແດງຂອງນ້ອງໆນັກຮຽນຫຼາຍໆໂຮງຮຽນທີ່ຢູ່ເຂດໃກ້ເນາະ ຢູ່ຂອງຈຳປາສັກເນາະ ໂຮງຮຽນຕ່າງໆ ຈະມີການໂຊກ່ຽວກັບຕົ້ນກຳເນີດຂອງປາສາດຫີນວັດພູ ວ່າຕົ້ນກຳເນີດເປັນແບບໃດແນວໃດ ແລ້ວກະມີໂຊຕ່າງໆເນາະທຸກຄົນ. ດຽວເຮົາໄປຕິດຕາມເບິ່ງບັນຍາກາດນຳກັນເລີຍ. ຫຼັງຈາກຈົບໂຊແລ້ວເນາະ ເຮົາກໍພາກັນໄປເກັບພາບບັນຍາກາດກັບນ້ອງໆທີ່ເພິ່ນມາສະແດງເນາະ ເປັນນາງກິນນະຫຼອກກິນນະລີເນາະທຸກຄົນ. ຂໍເກັບພາບນຳເພິ່ນຈັກໜ້ອຍໜຶ່ງເນາະ. ທີ່ເຮົາມານີ້ແມ່ນຢູ່ ເພິ່ນເອີ້ນໂຮງຍາວ ຫຼືວ່າໂຮງນາງສີລາເນາະ ທີ່ທຸກຄົນເຫັນນີ້ເນາະ ເພິ່ນມາທຳການສະແດງຢູ່ບ່ອນນີ້. ຫຼັງຈາກນັ້ນເຮົາກໍພາກັນຍ່າງຂຶ້ນໄປເທິງອີກນິດໜຶ່ງເນາະ ມັນຈະມີບ່ອນທີ່ໃຫ້ກາບໄຫວ້ບູຊາຫຼາຍບ່ອນແຮງ. ດຽວນ້ອຍຊິພາທຸກຄົນໄປ ບັນຍາກາດທີ່ຄົນມາບຸນວັດພູນະທຸກຄົນ. ບ່ອນທີ່ເຮົາຍ່າງກາຍຂຶ້ນມາແລ້ວນີ້ກໍແມ່ນເປັນຮູບປັ້ນຂອງພະຍາກົມມະທາເນາະ ເຊິ່ງຫຼາຍຄົນແມ່ນຈະມາກາບໄຫວ້. ແຕ່ສະຖານທີ່ນີ້ຈະມີບ່ອນໃຫ້ກາບໄຫວ້ຫຼາຍ ແຕ່ວ່ານ້ອຍພາທຸກຄົນໄປບໍ່ໄດ້ ເພາະວ່າມັນຄ່ຳແຮງເນາະ ແລ້ວກໍມືດ. ທີ່ຈິງທີ່ນ້ອຍຍ່າງຂຶ້ນມານັ້ນແມ່ນບໍ່ແມ່ນຈຸດສູງສຸດຂອງປາສາດຫີນວັດພູເດີທຸກຄົນ. ໄປຮອດແຕ່ເຄິ່ງໜຶ່ງ ແລ້ວກໍກັບລົງມາຄືນເນາະ ກໍຄືກັບລົງມາກໍແມ່ນເພິ່ນຈະປິດງານແລ້ວ ກໍຄືຈູດພຸ 390 ດອກ ຖ້າຫາກວ່າຈື່ບໍ່ຜິດນະທຸກຄົນເນາະ. ຫຼັງຈາກທີ່ເພິ່ນປິດງານເນາະ ກໍຈະຍ່າງເລາະໃນງານຈັກໜ້ອຍໜຶ່ງ ຈະມີອາຫານຫຼາກຫຼາຍເນາະທຸກຄົນ ທຸກປະເພດທຸກຢ່າງຢູ່ນັ້ນ. ທີ່ເວົ້າມາທັງເບິດທັງມວນກໍລືມບອກວ່າ ມື້ທີ່ເຮົາໄປນີ້ແມ່ນມື້ທຳອິດເລີຍເນາະ ທີ່ເພິ່ນເປີດການສະແດງ ຫຼືວ່າມື້ທຳອິດຂອງງານບຸນວັດພູນັ້ນເອງເນາະ. ງານບຸນວັດພູຈະມີຢູ່ 3 ວັນເນາະ. ນ້ອຍໄປມື້ທຳອິດ ແລ້ວມື້ສຸດທ້າຍ ກໍຄືເພິ່ນຈະໃສ່ບາດເນາະ ໃສ່ບາດ ເຊິ່ງວ່າຈະມີທາງຍ່າງ ແລ້ວກໍຈະມີຄູບາຫຼາຍໆອົງເພິ່ນຍ່າງລຽນກັນເນາະ. ບັນຍາກາດນັ້ນນ້ອຍບໍ່ເຄີຍໄດ້ສຳຜັດ ຍ້ອນວ່າບໍ່ໄດ້ໄປຈັກເທື່ອເລີຍ. ຢາກໃຫ້ທຸກຄົນມາລອງສຳຜັດບັນຍາກາດເບິ່ງເນາະ. ສຳລັບໃຜທີ່ເຄີຍມາເນາະ ລອງຄອມເມັນມາເບິ່ງວ່າເຄີຍມາຈັກເທື່ອ ເຄີຍມາໃນງານບຸນວັດພູບໍ່ ຫຼືວ່າມາທ່ຽວສ່ວນໂຕ ມີໄກພາທ່ຽວບໍ່ ຈັ່ງຊີ້ນະທຸກຄົນເນາະ ລອງຄອມເມັນມາເບິ່ງ. ແຕ່ຖ້າຫາກວ່າໃຜຍັງບໍ່ທັນເຄີຍມາ ຢາກໃຫ້ມາລອງສຳຜັດເດີ ມາໃນເທດສະການງານບຸນວັດພູກໍໄດ້ ຫຼືວ່າຈະມາທ່ຽວແບບສ່ວນໂຕກໍດີເລີຍທຸກຄົນເນາະ. ຈະໄດ້ເກັບພາບງາມໆໄປຝາກພີ່ນ້ອງເຮົາເນາະ ແລ້ວກໍໂປຣໂມດຊ່ວຍກັນເນາະ ວ່າຈຳປາສັກເຮົາກໍມີບ່ອນສວຍງາມເຊັ່ນດຽວກັນນະ ບໍ່ແພ້ໃຜເລີຍເນາະ. ຂອບໃຈທຸກຄົນທີ່ເຂົ້າມາຊົມຈົນຈົບຄລິບ ຫຼືວ່າຕິດຕາມກັນຕະຫຼອດມາເນາະ. ຂອບໃຈຫຼາຍໆເດີ.